ບ່າວຊຽງ ບ່າວປັນຍາຢາກລົມນຳບ່າວຊຽງ. ໃຊ່ ລາວເມືອແລ້ວບໍ່? ເພິ່ນໃຫ້ຜູ້ຂ້າ ຄັນບ່າວຊຽງເຂົ້າມາແລ້ວ ເພິ່ນວ່າໃຫ້ຜູ້ຂ້າໂທແລ້ວ ໃຫ້ບ່າວຊຽງລົມນຳ. ອໍ ອັນໂທກໍໄດ້ ໂທຄຸຍນຳ ຟັງນຳກັນຫັ້ນແຫຼະ. ເອົາ ເຈົ້າເວົ້າໂລດ ເວົ້າແລ້ວກໍນັ່ງນຳກັນ ນັ່ງລົງໂລດນະ. ບໍ່ໄດ້ ເພິ່ນຢາກເວົ້ານຳບ່າວຊຽງໃດ໋. ນັ້ນແຫຼະ ດຽວກໍເປີດກ້ອງນຳກັນຫັ້ນແຫຼະ. ຄືເກົ່າພີ່ນ້ອງເດີ ຄືເກົ່າ ມື້ນີ້ກະເຂົ້າມາຫາອ້າຍອາດ ສອງພີ່ນ້ອງອີກຄືເກົ່າເນາະ ເພາະວ່າມື້ວານນີ້ຊ່ວງຄ່ອຍຄ່ຳລົງແລງ 5 ໂມງເຖິງ 6 ໂມງນີ້ ປ້າ ເອົາແທ້ເອົາວ່າເອົາເລື່ອງພີ່ນ້ອງເອີຍເນາະ ຟ້າຝົນຕົກ ໂອ້ຍ ນ້ຳຄັນໄຮ່ຄັນນານີ້ຈົນລົ້ນພຸ້ນແຫຼະພີ່ນ້ອງເນາະ. ກໍເລີຍເຂົ້າມາຫາລາວກ່ອນຍາມເຊົ້າມື້ນີ້ກະພີ່ນ້ອງເນາະ. ເບິ່ງທາງໜ້າ ຊິລອດບໍ່ນໍເຮົາ. ໂຟວິນນີ້ໄຄຢູ່ເດ້ພີ່ນ້ອງເອີຍເນາະ. ນີ້ບໍ່ແມ່ນໂຟຊ້ຳ ຕິດນ້ອງນີ້ກໍໂຢ ຫ້ອງອັນເອີ້ນອ້າຍອາດພຸ້ນແຫຼະມາດຶງຊ່ອຍ. ເອົາເນາະ ກໍນີ້ແຫຼະພີ່ນ້ອງເອີຍ ມາຢ້ຽມມາຢາມມາອັບເດດນຳກັນອີກຄືເກົ່າເນາະ. ມື້ວານນີ້ຟ້າຝົນຕົກເນາະ ມາເບິ່ງວ່າທີ່ຫຼັບທີ່ນອນ ທີ່ຊົນທີ່ເຊົາລາວເປັນຈັ່ງໃດ ຫຼັງຈາກເນາະ ຟ້າຝົນຕົກໜັກມື້ວານນີ້ກະ ບວກກັບຖະໜົນຫົນທາງແດ່ແຫຼະນີ້ກະເນາະ. ອໍ ຊ້າຍເຈີຂວາເດ້ພີ່ນ້ອງເອີຍນີ້. ເອົາ ທັກທາຍສະບາຍດີພີ່ນ້ອງນຳກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ໂອ້ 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 ໂອ້ຍ ເອົາ ຮອດຂົວແລ້ວ ບາດນີ້ໄຄອີກດອກ. ອັນນີ້ເພິ່ນເຮັດຂົວສາມັກຄີກັນອັນນີ້ເນາະ. ອໍ ເຈີປະຕູນີ້ເນາະ ກຳລັງເຂົ້າບ້ານ. ເດີປະຕູເດີ ໄປກ່ອນ. ງົວຄວາຍເນາະ ກິນຫຍ້າກິນຫຍັງແລ້ວ ມີແຮງແລ້ວພີ່ນ້ອງເອີຍ. ຄືເກົ່າຄືເດີມ. ໃສ ຢູ່ຢູ່ບໍ່ເນາະ? ດຽວເບິ່ງປະຕູໜ້າຕ່າງຄືເປີດນີ້ຢູ່ນີ້. ຮື້ອອກແລ້ວບໍ່ກະໂຕບລາວເນາະ ຫຼືວ່າຍັງຢູ່? ຍົກຍ້າຍໄປພຸ້ນເບິດແລ້ວບໍ່? ໂອ້ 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 ມາຍາມໃດກໍເຫັນຂຸດແຕ່ຂີ້ດິນແລ້ວ ລາວກໍຕຸຍໆຢູ່. ນີ້ຊິເຮັດຫຍັງແດ່ມື້ນີ້? ກ້າລົງນີ້ ໝ່ອງພຸ້ນນີ້ຄາໂລດເດ້. ລົງໄຮ່ນາພຸ້ນບໍ່? ກັບເນາະ ໝ່ອງດິນລາວຂຸດໃໝ່ນີ້ຮຽບຮ້ອຍໂລດເດ້ນີ້. ໄປເບິ່ງກ່ອນໄຮ່ນາ ໄຮ່ນາກໍຈະວ່າໂລ່ງບໍ່ຈັກອັນນີ້. ຕ້ອງໄປດຽວເບິ່ງກ່ອນ ເນາະ. ເອົາ ດຽວແປັບໜຶ່ງເດີ ຕ້ອງໄປເບິ່ງເຊັກໝ່ອງສະຖານທີ່ໝ່ອງຈອດກ່ອນ. ໄດ້ຢູ່. ຈວດ. ງາມເນາະພີ່ນ້ອງເນາະ ລົດ. ໂອເຄ ເອົາເນາະ ໄປ ລົງໄປເບິ່ງນຳກັນອີກເນາະ ທາງອ້າຍອາດ. ຫຼັງຈາກຟ້າຝົນຕົກມື້ວານນີ້ ເອົາແທ້ເອົາວ່າເດ້ພີ່ນ້ອງເອີຍເນາະ. ບ້ານມຸ້ງເບິດແລ້ວບັດນີ້ພີ່ນ້ອງເອີຍ ແປັບດຽວ. ຈັ່ງໃດເນາະ ຝົນຕົກຫົວຢູ່ບໍ່? ໂອ້ຍ ເປັນຈັ່ງໃດອ້າຍອາດ? ຟ້າຝົນຕົກແຮງບໍ່ມື້ວານນີ້? ຢ່າງໜັກໜ່ວງເລີຍບໍ່ຊຽງເອີຍ. ຮະ? ຢ່າງໜັກໜ່ວງເລີຍ ມື້ວານນີ້ໄດ໋ ຢ່າງໜັກໜ່ວງເລີຍ. ສະບາຍດີເດີບໍ່ຊຽງເອີຍ. ໂດຍ ກິນແລ້ວບໍ່ເຂົ້າ? ກິນແລ້ວເຈົ້າ. ໂດຍ ເອົາຊີ້ນແຫ້ງມາຝາກມື້ນີ້ ນີ້ແຫຼະ ເອົາມາເບິ່ງອີກກ່ອນ ມື້ວານນີ້ຕົກໜັກເຕີບຢູ່ເດ້ເນາະ. ໜັກ ໜັກ ໜັກຫຼາຍເລີຍວ່າຊັ້ນ. ທັງເບິດທີບເລີຍ. ນ້ຳບໍ່? ໂດຍ. ປ້າ ເຮັດ ມື້ນີ້ມັນຂີ້ຕົມເຮັດວຽກບໍ່ໄດ້ແລ້ວນີ້ເນາະ. ໂດຍ. ນອກຈາກຕອນແລງໆຊະເນາະ ຊັ້ນກະ. ໂອ້ຍ ໄກ່ຕອດແຄ່ນ້ອຍ. ຍ້າຍເຮືອນຄົວມາພີ້ແລ້ວບັດນີ້ເນາະ. ໂດຍ. ເຮັດຢູ່ເຮັດກິນຢູ່ນີ້ບັດນີ້ ຕົ້ມ ເນາະ. ບໍ່ຊຽງຈະຍ່າງບໍ່ໄດ້ເດ້ ຂີ້ຕົມມັນເປື້ອນຕີນເດ້. ໂອ້ ຍ່າງບໍ່ໄດ້ເດ້ແຖວນັ້ນເນາະ. ມັນຕົ້ມຫຍັງຊະນີ້ ໝໍ້ ຕົ້ມນ້ຳກິນເພິ່ນ. ນ້ຳຕົ້ມນ້ຳນີ້ບໍ່? ໂດຍ. ມັນຝົນຕົກມັນຢາກແປະເປື້ອນເນາະ. ໂດຍ. ບວກກັບໄກ່ກາແດ່ ຄືວ່າຫັ້ນແຫຼະ. ຄົງຊິດິນຄົງຊິອ່ອນເບິດແລ້ວບາດນີ້ເນາະ. ໄຖຫຸດໄຮ່ຫຸດນານີ້ຄັກເລີຍບາດນີ້. ບໍ່ຊຽງ ບ່າວປັນຍາຢາກລົມນຳບໍ່ຊຽງ. ໃຊ່ ລາວເມືອແລ້ວບໍ່? ເພິ່ນໃຫ້ຜູ້ຂ້າ ຄັນບໍ່ຊຽງເຂົ້າມາແລ້ວ ເພິ່ນວ່າໃຫ້ຜູ້ຂ້າໂທແລ້ວໃຫ້ບໍ່ຊຽງລົມນຳ. ອໍ ອັນຄຸຍກັບອ້າຍເລີຍຊັ້ນບໍ່? ໂດຍ ເພິ່ນຝາກໄວ້ວ່າ ຄັນຖ້າບໍ່ຊຽງເຂົ້າມາແລ້ວໃຫ້ໂທຫານີ້ເດີ ຢາກລົມນຳ. ໂດຍ ໄດ້ຄືກັນ ຊິເປັນຫຍັງ. ບໍ່ຊຽງຊິລົມເລີຍບໍ່? ໂດຍ ນ້ອງເພິ່ນຝາກຕໍ່ຊັ້ນບໍ່? ໂດຍ. ໂດຍ ເອົ້າເນາະ ໄດ້ຄືກັນພີ່ນ້ອງເອີຍ ບໍ່ຍາກເນາະ ຂໍໃຫ້ມີວຽກ ມີແນວເວົ້າແນວຈາ ຍາກດອກ. ໂອ້ ລົມແທ້ເນາະ. ບໍ່ຊຽງຈະເຂົ້າມາເດ້. ຢູ່ຂ້າງນອກແລ້ວບໍ່ຊຽງ. ມັນເປື້ອນເລີຍ ຂຶ້ນລົດແລ້ວມັນເປື້ອນ. ເອົາ ມາພີ້ ມານອກພີ້ກໍໄດ້ຊັ້ນເນາະ. ນີ້ອ້າຍ ນີ້ເຈົ້ານັ່ງນີ້ກໍໄດ້ນີ້. ໂດຍ ໄປນັ່ງຫັ້ນນຳກອກຫັ້ນກໍໄດ້. ນີ້ມາພີ້. ອໍ ດິນຍັງໜຽວແທ້ນີ້ເນາະ. ອໍ ໂພດໂລນີ້ ເກີບນີ້ຊ່ຳມັນແມັກໂຄລະບັດນີ້. ເອົາ ເຈົ້ານັ່ງຫັ້ນໂລດອ້າຍ ນັ່ງຢູ່ຫັ້ນແຫຼະ. ທາງນ້ອງເພິ່ນອອກເມືອແລ້ວບໍ່ ຫຼືວ່າຍັງບໍ່ໄດ້ເຂົ້າມາ? ເພິ່ນບໍ່ໄດ້ເຂົ້າມາ ເພິ່ນໂທມາ. ເອົາ ໂທໄດ້ກໍໄດ້ ໂທຄຸຍນຳ ຟັງນຳກັນຫັ້ນແຫຼະ. ເອົາ ເຈົ້າເວົ້າໂລດ ເວົ້າແລ້ວກໍນັ່ງນຳກັນໂລດ ນັ່ງລົງໂລດນະ. ບໍ່ໄດ້ ເພິ່ນຢາກເວົ້ານຳບ່າວຊຽງໃດ໋. ນັ້ນແຫຼະ ດຽວກໍເປີດກ້ອງນຳກັນຫັ້ນແຫຼະ. ໂອ້ ໂອ້ ແລະນີ້ເນາະ. ຄືບໍ່ດັບ. ບໍ່ລັບບໍ່ຊຽງ. ໃຊ່ ເພິ່ນບໍ່ລັບ. ຢ້ານແລ້ວຊະ ບໍ່ເປັນຫຍັງ. ໃຊ້ງານໄປ 22 ນາທີແຫຼະ. ມາຟັງເບິ່ງຈັກໜ້ອຍ ເຖິງເທື່ອເພິ່ນໂທກັບມາເນາະ. ໂດຍ. ໂພດແທ້ໂພດວ່າໄດ້ນີ້ເນາະ. ເພິ່ນເຮັດນີ້ບໍ່ໄດ້ດອກນີ້ເນາະ ຕ້ອງ ໂດຍ ຕອນແລງພຸ້ນ ຈັ່ງລໍໃຫ້ດິນແຫ້ງ ໂດຍ ອັນນີ້ນະ. ມັນໜຽວເດ້. ມັນໜຽວແຮງດີລໍນີ້ເບິ່ງ. ໂພດ ໜາປຶດເລີຍເກີບ ດີລໍນີ້ເນາະ. ໂອ້ຍ ຄິດວ່າບ່າວຊຽງຊິບໍ່ເຂົ້າມາແລ້ວວ່າ ຝົນຕົກວ່າ ວ່າຊິໂທບອກບ່າວຊຽງຢູ່. ມັນກໍໄດ້ຢູ່ທາງນະ ມັນກໍມີໝ່ອງຕະລຸກໝ່ອງໜຶ່ງຫັ້ນແຫຼະ ຂີ້ຕົມ. ໂດຍ. ໄດ້ຢູ່ ມັນນັ້ນ. ຢ້ານບໍ່ສຽງຄາເຂົ້າມາກໍວ່າຊິໂທບອກຢູ່ແລ້ວ. ໂອ້ຍ ຄັນວ່າມັນບໍ່ຄື ເຮົາກໍຖອຍທັບແລ້ວ. ໄດ້ຢູ່ດອກ ແຕ່ວ່າມັນເປັນທາງແບບຄືດິນຫຼາກຈັ່ງຊີ້ນະ ໂອ້ຍ ບໍ່ລອດດອກແບບນີ້ນະ. ໂດຍ. ອັນນີ້ມັນເປັນດິນຊາຍເນາະ ບໍ່ຊຽງ. ມັນເປັນດິນຊາຍ ທາງ ມີບາງຈຸດມັນເປັນດິນດາກ. ມັນກໍແໜ້ນແນ່ ຄືວ່າຫັ້ນແຫຼະ. ບໍ່ຊຽງກິນເຂົ້າກິນນ້ຳມາແລ້ວບໍ່ ບໍ່ຊຽງ? ຍັງຢູ່ອ້າຍ ສາຍຈັກໜ້ອຍພຸ້ນແຫຼະ ເຮົານະກິນເຂົ້ານຳ ບໍ່ໄດ້ອັນນັ້ນປານໃດດອກ. ກິນກາແຟບໍ່ ບໍ່ຊຽງ ຍາມມື້ເຊົ້າ? ບໍ່ໄດ້ ເຮົາບໍ່ໄດ້ກິນກາແຟໃດ ກາແຟນີ້ເຮົາບໍ່ໄດ້ກິນ ໂອ້ 2-3 ປີແລ້ວ. ໂດຍ. ບໍ່ ເຮົາບໍ່ກິນກາແຟ ກາແຟບໍ່ກິນເດ້ແຫຼະ ບໍ່ແມ່ນວ່າບໍ່ກິນແຫຼະ ແຕ່ວ່າບໍ່ຄ່ອຍມັກເດ້. ກິນແລ້ວມັນຫົວໃຈມັນຈັກແນວໃດ ແຕ່ວ່າເວລາເຮົາເຮັດວຽກກໍມັນແບບເດີໆເດີໆເດ້ ສຳລັບເຮົານະ ແບບເປັນແບບເປີໆປຳໆແບບໜຶ່ງຫັ້ນນະ. ມັນບໍ່ກະຕຸ້ນຄືຄົນອື່ນເຂົາເນາະ. ບາງຄົນບາງ ມັນບໍ່ຖືກທາດ. ບາງຄົນກໍກິນ ຖ້າບໍ່ກິນກາແຟກໍແມ່ນບໍ່ໄດ້. ໂດຍ. ເຮັດວຽກກໍຄືແບບບໍ່ມ່ວນບໍ່ຊື່ນ ແຕ່ເຮົາບັດບໍ່ຄ່ອຍມັກປານໃດ. ເນາະ ເປັດໄກ່ກາຄັບ ໄກ່ກໍຈົນບໍ່ມີບ່ອນຢູ່ ເມື່ອວານນີ້ນ້ຳເຕັມເບິດຖີບ. ແຖວນີ້ບໍ່? ໂດຍ. ອໍ ເປັນໄດ້ສະຫຼັງຄົງຫຼັງຄາ ປອດ ປອດໄພ. ປອດໄພບໍ່ຊຽງ. ອັນເວລາມັນສາດໄດ້ໃຊ່ມັນນັ້ນ ບໍ່ເຂົ້າໄດ້ບໍ່ຊຽງ. ເພາະວ່າໄມ້ຝາງຊີ້ມັນນັ້ນຢູ່ແລ້ວເນາະ. ໂດຍ. ທົນຄັກຢູ່ແລ້ວແບບຊີ້ນີ້ ໄມ້ຝາເຊລານີ້ມັນກັນນ້ຳຊຶມກັນຫຍັງຢູ່ແຫຼະ. ໂດຍ. ແທ້ອັນທາງອັນນັ້ນໄດ້ຫາເອື້ອຍເພິ່ນຢູ່ເທິງບໍ່? ເພິ່ນກິນເຂົ້າຢູ່. ໂອ້ ໄດ້ຫຍັງກິນ? ໄດ້ປົ່ນປາທູວ່າຊັ້ນ. ປົ່ນປາທູ ກັບຊີ້ນແຫ້ງ. ອັນທາງລູກຊິມາຢ້ຽມຢາມນຳຢູ່ບໍ່? ເພິ່ນຫາກະມານີ້ເດ້ ກະມາ. ຮະ? ເພິ່ນຫາກະມານີ້ເດ້. ມາຕອນໃດນະ? ມາກ່ອນໜ້າບໍ່ຊຽງຫັ້ນປະມານ 4-5 ມື້. ມາບ້ານນີ້ບໍ່? ໂດຍ. ມາຄືນດຽວນີ້ນະ ມາແລ້ວກໍກັບ ມາກ່ອນໜ້າບໍ່ຊຽງຫັ້ນປະມານ 4-5 ມື້ນີ້. ອໍ ນຶກວ່າເພິ່ນຊິຫາກະມາ ບາດຊິມາອີກ. ບໍ່ ແຕ່ເພິ່ນມາ ເພິ່ນມາແລ້ວເນາະ. ມາແລ້ວ. ກະເນາະ ຍັງສັ່ນຢູ່ເນາະ. ໂດຍ. ແຕ່ວ່າສຳລັບທາງອ້າຍວ່າ ຫຼັງວ່ານີ້ດີຂຶ້ນລຳດັບໜຶ່ງເນາະ. ໂດຍ. ໄປກວ່າແຕ່ກ່ອນຢູ່ເນາະ. ເນາະ ນຶກວ່ານ້ຳຖ້ວມນີ້ເບິດແລ້ວນະ ດອກ ເດັກເຂົ້າມາເບິ່ງກ່ອນ. ນີ້ເພິ່ນໂທມາແລ້ວ ບໍ່ໃຊ່. ສະບາຍດີ ບ່າວສັນຍາ ບ່າວຊຽງເຂົ້າມາແລ້ວເດີ ລົມກັບເພິ່ນເດີ. ໂດຍ ໂດຍ ຂໍລົມນຳບ່າວຊຽງແດ່ອ້າຍ. ອໍ ເອົາ ໂອເຄ ໂດຍນ້ອງ. ໂອ້ ສະບາຍດີອ້າຍ. ໂດຍ ໂດຍ. ໂດຍ ໂດຍ ນ້ອງໂທຫາຢູ່ກໍຕິດຢູ່ ຢ້ານອ້າຍຄາວຽກ ອ້າຍບໍ່ໄດ້ຮັບ ກໍເລີຍວ່າໂທໄປຫາທາງອ້າຍອາດ. ອໍ ພໍດີເຂົ້າມາຫາທາງອ້າຍເພິ່ນພໍດີເລີຍຕອນນີ້. ໂອ້ ໂດຍ ໂດຍ ອັນອ້າຍ ເຮົາຢາກແຈ້ງແນວນີ້ເດີ ອັນທາງຜູ້ໃຫຍ່ໃຈດີ ທາງເຮົາຖາມອ້າຍ ບໍ່ແຈ້ງອ້າຍຕຽງທອງແລ້ວ ເພິ່ນວ່າອ້າຍບໍ່ໄດ້ສູ່ເຂົາ ມີແຕ່ອ້າຍຊຽງເຂົາ ເພິ່ນວ່າ. ໂດຍ. ອັນຢາກແຈ້ງວ່າ ອັນນ້ອງແຈ້ງຕອນນັ້ນວ່າຊິຊ່ວຍສັງກະສີແມ່ນບໍ່ອ້າຍ? ອໍ ໂດຍ ໂດຍ ໂດຍ. ອ້າຍຕຽງທອງວ່າເພິ່ນວ່າເພິ່ນຊິໃສ່ອັນກະເບື້ອງ ເພິ່ນວ່າກະເບື້ອງມີແລ້ວເດີນ້ອງເດີ ເພິ່ນວ່າຊ່ວຍເປັນໄມ້ໄດ້ບໍ່ ແລ້ວກະນ້ອງຊິຊ່ວຍເປັນໄມ້ 50 ໂຕ ໄມ້ 48 ເດີອ້າຍເດີ. ໂອ້ ໄດ້ ໄດ້ເຈົ້າ. ນ້ອງຊິຍົກເລີກສັງກະສີ ກໍຊິຊ່ວຍເປັນໄມ້ 48 ກະພຸ້ນແຫຼະ ມື້ອື່ນມື້ຮືພຸ້ນແຫຼະ ນ້ອງຈັ່ງຊິເຂົ້າໄປ ແຕ່ຢ່າວ່າຢາກບອກອ້າຍລ່ວງໜ້າຫັ້ນນະ. ໄດ້ ບໍ່ເປັນຫຍັງ ເຈົ້າເຂົ້າມາເດີໂລດ. ໂດຍ ກັບເງິນ 3,000 ບາດ ກໍຊິໄປມອບນຳອ້າຍຫັ້ນແຫຼະ ຮອດມື້ນັ້ນແຫຼະ ນ້ອງຊິໂທຫາອ້າຍໃໝ່ອີກເທື່ອໜຶ່ງເດີອ້າຍເດີ. ຄັນວ່າບໍ່ຢູ່ນີ້ ໂທຫາທາງເບົາດີກໍໄດ້ເດີເນາະ. ເບົາດີ. ແມ່ນໆ ເບົາດີ ເພາະວ່າອັນຊິຂຶ້ນເຊໂປນມື້ນີ້ຫັ້ນນະ. ໂອ້ ໂດຍ ໂດຍ ເພາະວ່ານ້ອງໄປບໍ່ໄດ້ມື້ນີ້ ນ້ອງອັນນັ້ນວັນເກີດລູກເດ້. ອໍ ໂດຍ ເພາະວ່າ ສະຕູດິໂອບ່າວນ້ອຍຊຽງລາຍກໍມາພີ້ໝົດເດ້ ແລ້ວກໍເລີຍເຮັດຈັດວັນເກີດລູກເດ້. ໂອເຄ. ກໍເລີຍວ່າບໍ່ໄດ້ໄປ. ໂດຍ ຄັນວ່າມື້ມາກະໂທຫາ ຄັນວ່າມາບໍ່ທົ່ງບໍ່ທັນກະໂທຕິດຕໍ່ຫາທາງເບົາດີກໍໄດ້ເຈົ້າ. ບໍ່ດີເພິ່ນຢູ່ໃກ້ຢູ່. ເອົາ ຂອບໃຈຫຼາຍໆເດີອ້າຍເດີ. ໂດຍ ໂດຍ. ໂດຍ ມີແຕ່ອັນນ້ອງຊິຍົກເລີກສັງກະສີ ແລ້ວກໍຊິຊ່ວຍເປັນໄມ້ເອົາ. ໂດຍ ໂດຍ ໂອເຄ ເຈົ້າ ໂອເຄ ໄດ້ຄືກັນເຈົ້າ. ໂດຍ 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 ຂອບໃຈ ໂດຍ ໂດຍ. ເອົາເນາະ ນີ້ຄືກັນຫັ້ນແຫຼະພີ່ນ້ອງເນາະ ເພາະວ່າໄມ້ເຮົານີ້ກໍຍັງບໍ່ທັນໄດ້ມີຈັກເສັ້ນເລີຍ ຈັກເສັ້ນຈັກນີ້ເລີຍເນາະ. ໄມ້ 48 ເນາະ ລະວ່າ ໂດຍ ຈັກໂຕກໍລະວ່າກິນ 50 ໄມ້ 48 50 ນີ້ ໂອ້ ຫຼາຍເດ້ນີ້ເນາະ ຊິເອົາໄມ້ ຜູ້ຂ້າວ່າບໍ່ຕ້ອງເອົາເຂົ້າມາ ບໍ່ສຽງ ໃຫ້ມື ເອົາມື ໄດ້ມືປຸກກ່ອນຈັ່ງເອົາເຂົ້າມາ ມັນບໍ່ມີໝ່ອງເກັບ ມັນຊິຖືກຝົນຖືກຟ້າ. ແຕ່ວ່າເບິ່ງກ່ອນ ເບິ່ງຕົວຈິງກ່ອນຫັ້ນແຫຼະ ເຮົາກໍຕັ້ງເທື່ອກໍລຳລຽງໄວ້ນີ້ແຫຼະ ຫາແນວປົກເອົາຫັ້ນແຫຼະ ສັງກະສີນະ ປິດກັ້ນໄວ້ກ່ອນນີ້ກໍ ບາງເທື່ອອາດຈະແບບ ມັນຕ້ອງລວບລວມສິ່ງຂອງເດ້ ລວບລວມສິ່ງຂອງໃຫ້ເຫັນນຳ ເພື່ອຜູ້ໃຫຍ່ເພິ່ນວ່າຕົວນີ້ຂາດເຕີມ ເພື່ອເພິ່ນຢາກຊ່ວຍຈຸດໃດມຸມໜຶ່ງອີກນຳແດ່ຫັ້ນນະ. ໂດຍ. ໄດ້ຢູ່ດອກ ເຮົາກໍວາງໄປແຖວນີ້ແຫຼະ ແຕ່ໄມ້ 48 50 ໂຕນີ້ນະ ຈັກຊິແບບໃດແລ້ວເນາະ. ໂດຍ. ເພາະວ່າມຸງນີ້ໃຊ້ທາງບໍ່ຕຽງວ່າເອົາກະເບື້ອງເນາະ. ແມ່ນ. ມັນຈັກແຜ່ນກໍຈອນ? ບໍ່ໄດ້ນັບເດ້ວ່າຊັ້ນ. 200 ບໍ່ ຈະວ່າຕອນນັ້ນ? ເກືອບເຖິງພຸ້ນແຫຼະ. ໂອ້ ມັນກໍຄັກແລ້ວເນາະ. ແມ່ນລະ ເອົາກະເບື້ອງນີ້ແຫຼະ ມັນກໍ ແຕ່ວ່າໄມ້ມັນກໍຊິໃຊ້ທີ່ແດ່ຈັກໜ້ອຍ ວ່າຫັ້ນນະ. ເອົາ ດີແລ້ວລະເນາະ ຊ່ອຍກັນຄົນລະນິດຄົນລະໜ້ອຍພີ່ນ້ອງ ຍົກເລີກຕົວນັ້ນເພິ່ນກໍຍັງຊ່ອຍເປັນໄມ້ເນາະ. ໂດຍ. ມີແຕ່ວ່າລໍໃຫ້ທາງນ້ອງເພິ່ນນັ້ນລະ ເພິ່ນມາແລ້ວເພິ່ນດຳເນີນການ ເພິ່ນມອບໃຫ້ເລີຍ ກໍເບິ່ງແຍງເອົາ ລະບຽງໝ່ອງໃດມັນວ່າງຫັ້ນແຫຼະ ເຮົາຮ້ອງແລ້ວກໍຕີຂັ້ນໄວ້ ແລ້ວກໍຫາສັງກະສີປົກໄວ້ ໄດ້ຢູ່. ອັນນີ້ລາວຢູ່ເມືອງຊົນພຸ້ນບໍ່? ໂດຍ. ເພິ່ນມາຫາຈັກເທື່ອແລ້ວຊະ? ສອງເທື່ອແລ້ວ. ໂອ້ ໄກເນາະ ຢູ່ເມືອງຊົນພຸ້ນ. ເພິ່ນມາແຈ້ງຂ່າວດີອັນເທື່ອແລກ ເທື່ອໜຶ່ງ ແລ້ວເພິ່ນມາເພີ່ມບັດນີ້ ເພິ່ນມາເທື່ອສອງນີ້ເພິ່ນມາເພີ່ມ ກໍຄືທີ່ຂ້າແຈ້ງບໍ່ສຽງໄປຫັ້ນແຫຼະ ເພິ່ນວ່າບໍ່ວ່າຊິເຮັດຫ້ອງນ້ຳ ເຮັດເຮືອນຄົວ ເຮັດເກີຍ ກໍເພິ່ນກໍຮັບສັງກະສີຫັ້ນນະ. ທີແລກເພິ່ນຮັບແຕ່ເຮືອນໃຫຍ່ຢ່າງດຽວ ດຽວນີ້ເພິ່ນມາແຈ້ງເພີ່ມເຕີມອີກ. ໂດຍ. ບັດນີ້ເພິ່ນໂທມາມື້ເຊົ້ານີ້ ເພິ່ນວ່າຍົກ ບໍ່ຕຽງບໍ່ເອົາສັງກະສີແລ້ວ ເພິ່ນກໍຊິໄປຂໍຊື້ເປັນໄມ້. ຜູ້ຂ້າກໍເລີຍວ່າໄວ້ລົມກັບບໍ່ສຽງກັບບໍ່ຕຽງເດີ ຜູ້ຂ້າກໍບໍ່ ເຂົາບໍ່ຮູ້ນຳເພິ່ນວ່າເພິ່ນຊິເຮັດແບບໃດ. ໄດ້ຄືກັນນັ້ນແຫຼະ ເພາະວ່າມັນຕ້ອງການໄມ້ຢູ່ເດ້ ໂຕນີ້ນະ ຄືຕ້ອງການ ຄືຂາດໄມ້ ໄມ້ຫັ້ນແຫຼະສຳຄັນທີ່ສຸດ ແຕ່ໄມ້ມາກໍແມ່ນວ່າ ມັນຖືວ່າລະດັບໜຶ່ງແລ້ວເນາະ. ໂດຍ. ນຳກັນຫັ້ນແຫຼະ ວ່າຊິປຸກສ້າງຢູ່ມຸມໃດແຈໃດ ຊິອອກແບບແບບໃດ. ແຕ່ທີ່ແນ່ໆ ຕອນນີ້ນັ້ນລໍກ່ອນ ດຽວນີ້ເນາະ ບໍ່ໄຫວແລ້ວດິນ ໂອ້ ລົມແຮງນີ້ລໍ ຄືບໍ່ສຽງເຫັນນີ້ແຫຼະ. ໂອ້ ໜາປຶດເລີຍເດ້ເກີບນີ້ ໂອ້ ຍັງກຸກເລ້ຍແທ້ນີ້ເນາະ. ເອົາເນາະ ກໍດີໃຈນຳເນາະອ້າຍເນາະ. ໂດຍ. ດີໃຈນຳພີ່ນ້ອງ ດຽວຕິດຕາມເບິ່ງນຳກັນຫັ້ນແຫຼະ ໂດຍ ທາງບ່າວເພິ່ນຊິມາມອບໃຫ້ມື້ໃດ. ໂດຍ. ເປັນໄມ້ ເຮົາກໍລຽບລຽງໄວ້ນີ້ແຫຼະເນາະ ບໍ່ເປັນຫຍັງດອກ ລຽບລຽງໄວ້ ເພາະວ່າຜູ້ເພິ່ນຢາກຊ່ອຍນີ້ກໍເຮົາມາມອບແລ້ວ ເຮົາກໍດູແລຮັກສາປົກໄວ້ກ່ອນ ແລ້ວມັນຂາດມັນເຂີນກໍຈັ່ງວ່າກັນ ສົມທົບຊ່ອຍກັນເນາະ ເພາະວ່າທາງ ໂດຍ ບໍ່ຕຽງກໍມີງົບນຳແດ່ ແລ້ວກໍທາງສະບຸນບ້ານນາເນາະ. ໂດຍ. ແຕ່ນຳບໍ່ສຽງກໍມີຢູ່ຈຳນວນທີ່ແຈ້ງໄປຫັ້ນແຫຼະພີ່ນ້ອງເນາະ ກໍຊິເອົາໄວ້ ໂດຍ ສົມທົບຕົວນີ້ແຫຼະ. ແຕ່ວ່າເບິ່ງແຜນການກ່ອນວ່າຊິອອກແບບແບບໃດເນາະ ດຽວທາງບໍ່ຕຽງໄດ້ວຽກໄດ້ງານ ຫຼືວ່າງົບຄົບພຸ້ນແຫຼະພີ່ນ້ອງເອີຍ ຈັ່ງພາກັນພູດຄຸຍນຳກັນອີກເທື່ອໜຶ່ງ. ໂອ້ ເນາະ ໄກ່ນີ້ໂພດແຫຼະນີ້. ເອົາ ຝົນຕົກຊີ້ນີ້ບໍ່ໄດ້ໄປທາງໃດດອກເນາະ. ເປັດໄກ່ແລ້ວພໍບໍ່ງຽບບໍ່ເຫງົາໄດ້ເນາະ. ໂດຍ. ຄັນວ່າຢູ່ທົ່ງໄຮ່ທົ່ງນາ ຄັນບໍ່ມີເປັດໄກ່ ບໍ່ຄືວ່າງຽບເກີນໂພດ. ເນາະ ເອົາແຫຼະເດີອ້າຍເດີ. ໂດຍ ຍິນດີນຳເນາະ. ໂດຍ ນີ້ແຫຼະ ມີການປ່ຽນແຜງຍົກເລີກກໍຢ່າງໜຶ່ງເນາະ ວ່າມັນກໍຂາດ ໂດຍ ໄມ້ຫັ້ນແຫຼະ ຄືເພິ່ນເວົ້າຫັ້ນແຫຼະ. ຕິດຕາມເບິ່ງນຳກັນອີກ. ເຮົາຊິໄດ້ເດີນທາງອອກໄປກ່ອນໄດ໋ບາດນີ້ເນາະ. ເຈົ້າບໍ່ຕິດຢູ່ຫ້ວຍບໍ່ຈັກ. ຟັງສຽງໂທລະສັບເດີ. ເອົາ ເດີນທາງປອດໄພເດີບໍ່ຊຽງເດີ. ໂດຍ ປອດໄພເດີບໍ່ຊຽງເດີ. ຈະເລີນໜ້າທີ່ການງານເດີບໍ່ຊຽງເດີ. ສາທຸ ຄ້າຂາຍງ່າຍມື່ນກໍຂໍໃຫ້ໄດ້ໝາກຜົນກຳໄລຍິ່ງໆຂຶ້ນໄປ ພໍໄດ້ຊ່ວຍເຫຼືອຄົນທຸກຄົນຍາກຕໍ່ໆໄປບໍ່ຊຽງ. ສາທຸນຳເດີ. ໂອ້ຍ ເອົາເນາະ ໂອເຄ ໄປເດີນທາງກ່ອນບາດນີ້ເນາະ. ພຸ້ນລະ ອີກຫຼາຍມື້ຢູ່ ເພິ່ນຊິໄດ້ເຂົ້າມາບາດນີ້ເນາະ. ເພາະເຮົາກໍໄປທາງອື່ນນຳແດ່. ມີຫຍັງກໍຜູ້ຂ້າຊິໂທຫາບໍ່ຊຽງເດີ. ໂດຍ ແມ່ນລະ ມີຫຍັງກໍເພີ່ມເຕີມໂທແຊັດບອກໄດ້ເດີ. ເອົາເນາະ. ໂອ້ ແລ້ວມັນມີກາຢູ່ບໍ່ແມ່? ມີກາບິນຫຍັງມານີ້ຢູ່ບໍ່ແຖວນີ້? ບໍ່ມີບໍ່ແຖວນີ້? ໃຊ່ຢູ່ຊັ້ນເນາະ. ເພິ່ນຄືຢູ່ແຖວນາຫຼົງນະມີແລ້ວເນາະ. ມີແລ້ວເລີຍ ມີແລ້ວ ມີກາໄດ້ຄາບມັນໄປໂລດເດ້ນີ້. ແມ່ນເລີຍ ໄປໃສເນາະ ໄກ່ນ້ອຍປາກວິງຕົວນັ້ນ. ເອົາ ກັບກ່ອນເຊີນແມ່ເດີ. ມາເລັວໄປເລັວໄປແລ້ວ ບາດນີ້ກັບກ່ອນເດີ ຢູ່ດີມີແຮງ. ໂດຍ ຢູ່ດີມີແຮງເດີ. ໂດຍ ໂດຍ ເອົາເນາະ ຊິໄປອັນນັ້ນຜູ້ບອກ ໂພນພຸ້ນລະ. ແມ່ນ ເຮົາຈະຂຶ້ນເຊໂປນພຸ້ນລະ ໄປພະລານພຸ້ນລະມື້ນີ້ກະ. ຮະ ໂອ້ຍ ນີ້ແຫຼະ ນີ້ແຫຼະ. ໂອ້ ເນາະ ຕິດເກີບພີ່ນ້ອງເອີຍ ໜາປຸດເລີຍ. ໄປ ມັນດິນຫຼາກເນາະ. ດີຢູ່ແຕ່ວ່າມັນແລ່ນຫັ້ນແຫຼະ ບໍ່ແລ່ນກໍໂຍຍາກເດ້ພີ່ນ້ອງເອີຍ. ບໍ່ກ້າເຂົ້າມາຫຼອກນີ້ເນາະ. ເພິ່ນຂູດຂີ້ຕົມກ່ອນຈັກໜ້ອຍກ່ອນ. ໂອ້ ມັນມື່ນເດ້ ຕິດເກີບພີ່ນ້ອງ. ບຸດດີໂດນີ້. ອຶບ ເອົາເນາະ ໄດ້ແລ້ວພີ່ນ້ອງເອີຍ. ໄປ ບາດນີ້ເນາະ ກະເຂົ້າມາກະມີຂ່າວດີເນາະ ມີການປ່ຽນແປງ ຍົກເລີກສັງກະສີ ແລ້ວກະເປັນໄມ້ແທນບາດນີ້ເນາະ. ນີ້ແຫຼະພີ່ນ້ອງເນາະ ກໍຄືຫຼັກໆເລີຍກໍເປັນໄມ້ເສັ້ນນີ້ແຫຼະ. ຍິ່ງກະເບື້ອງນີ້ ໂອ້ ໄມ້ຍິ່ງຫຼາຍເລີຍພີ່ນ້ອງເນາະ ເພາະວ່າມັນຕ້ອງໃຊ້ໄລຍະຖີ່ເນາະ. ເອົາ ຈັ່ງໃດກໍຕິດຕາມຮັບຊົມເປັນກຳລັງໃຈໃຫ້ອີກຄືເກົ່າຄືເດີມເດີເນາະ. ຝາກພີ່ຝາກນ້ອງ FC ນຳກັນຫັ້ນແຫຼະພີ່ນ້ອງເນາະ. ມື້ນີ້ບໍ່ຊຽງລາໄປອີກຄືເກົ່າຄືເດີມ ພົບພໍ້ກັນໃນຄລິບໜ້າເດີພີ່ນ້ອງເດີເນາະ. ຄລິບນີ້ ບາຍບາຍເດີພີ່ນ້ອງເດີ ສະບາຍດີ.